ນີ້ປະມານ 12 ໂມງປາຍ 15 ນາທີເນາະ. ມື້ນີ້ເປັນວັນທີ 6 ທຸກຄົນເນາະ, ວັນທີ 6 ເດືອນ 3. ມື້ນີ້ມາຂ່າວຄາວທຸກຄົນເດ້. ນ້ຳມັນຂຶ້ນອີກແລ້ວເນາະ, ຂຶ້ນເປັນເທື່ອທີສອງແລ້ວທຸກຄົນ. ໃຄ່ເກີດສົງຄາມຢູ່ທາງພາກຕາເວັນອອກເນາະ ຂອງຢູໂຣບ ແມ່ນຫຍັງປະມານນີ້ແຫຼະ. ນ້ຳມັນຢູ່ບ້ານເຮົານີ້ ຍາມນີ້ຂຶ້ນມາ ໂອ້ ຫຼາຍ ລາຄາຫຼາຍ ຂຶ້ນມາຫຼາຍເຕີບພັນເດ້. ຕອນນີ້ນີ້ກາຊວນເນາະ 31,570 ກີບຕໍ່ລິດແລ້ວ ຕາມເພິ່ນລົງຂ່າວເນາະ. ເອັດຊັງລະແມ່ນ 27,070 ກີບ. ດຽວເຮົາເອົາລາຍລະອຽດຂຶ້ນໜ້າຈໍໃຫ້ທຸກຄົນໄດ້ເບິ່ງອີກເນາະ. ເພຈລາວພັດທະນາເນາະ, ໜັງສືພິມລາວພັດທະນາ ເພິ່ນອັບລາຄາລົງໃຫ້ເບິ່ງ ຂຶ້ນເລື້ອຍໆ ສອງເທື່ອແລ້ວເນາະ. ມື້ວານ ມື້ຊືນກໍຂຶ້ນ ແລ້ວມາມື້ນີ້ຂຶ້ນອີກ ຫ້າມື້ໜຶ່ງແລ້ວຂຶ້ນອີກ. ນີ້ແຕ່ລະແຂວງຈະບໍ່ຄືກັນທຸກຄົນ. ລາຄາໂຕນີ້ແມ່ນເປັນລາຄາຢູ່ນະຄອນຫຼວງເດີ ໂຕອັນນ່າ ເອັດຊັງພິເສດຫວາໂຕນີ້. ອໍ ເອັດຊັງພິເສດເດີທຸກຄົນ, ເອັດຊັງພິເສດ 31,570 ກີບເນາະ, ເມື່ອກີ້ເຮົາເວົ້າຜິດ. ກາຊວນຢູ່ທີ່ 29,000 ເນາະ, 29,310 ກີບ. ເອັດຊັງທຳມະດາ 27,070 ກີບເນາະ, ມັນເປັນລາຄາແບບນີ້. ເມື່ອກີ້ເຮົາເບິ່ງນະ ໂຕສີເຫຼືອງໆນີ້ເປັນເອັດຊັງພິເສດເດ້, ເຮົາຄິດວ່າກາຊວນຊີ້ດອກ, ຫາກະຂຶ້ນມື້ເຊົ້ານີ້ເດ້. ຂຶ້ນໄປເລື້ອຍໆເນາະ. ໂອ້ ສົງຄາມນີ້ປານໃດມັນຊິເຊົາ? ເກີດຄວາມບໍ່ສະຫງົບຢູ່ທາງນັ້ນ ທາງນີ້ໄດ້ບໍ່? ບັງບໍ່? ຈັ່ງບໍ່ບັງ. ເກີດຄວາມບໍ່ສະຫງົບຢູ່ທາງອັນນ່າ ຢູໂຣບ. ປານໃດເພິ່ນຊິເຊົາເນາະ? ໄດ້ຫຼາຍເຕີບມື້ແລ້ວ. ອີຣານເນາະ, ອາເມລິກາ, ອີຣານ, ອິດສະຣາເອວ. ອາເມລິກາໄປໂຈມຕີອິດສະຣາເອວເນາະ, ແລ້ວກະ ບໍ່ແມ່ນ, ອາເມລິກາໄປໂຈມຕີອີຣານເນາະ, ແລ້ວກະອິດສະຣາເອວກໍມາໂຈມຕີອີຣານ ປະມານນີ້. ເຮົາເຫັນຢູ່ເຂດ ຢູ່ເພຈ ຢູ່ຂ່າວເຕັມ. ຜູ້ນຳຂອງອີຣານເສຍຊີວິດເນາະ, ຜູ້ນຳສູງສຸດ. ອີ່ຕົນອັນນ່າເດັກນ້ອຍຫັ້ນເນາະທຸກຄົນ, ອັນທີ່ອາເມລິກາຍິງໄປໃສ່ ແລ້ວມັນຕົກໃສ່ໂຮງຮຽນຂອງເດັກນ້ອຍຫັ້ນນະ. ແລ້ວກໍຍັງມີ ຄືວ່າຍັງມີນັກກິລາວ່າທຸກຄົນນະ, ນັກກິລາ ຕົວນັ້ນບໍ່ແນ່ໃຈ, ນັກກິລາຍິງຫັ້ນນະ ທີມຊາດຂອງອັນນ່າ ຂອງອີຣານ ຫຼືວ່າຂອງອິດສະຣາເອວ ບໍ່ແນ່ໃຈຕົວນີ້. ເຮົາກໍເລື່ອນເຟສໄປເຫັນຜ່ານໆ ບໍ່ໄດ້ຕິດຕາມປານໃດເນາະ, ບໍ່ໄດ້ຕິດຕາມ ເບິ່ງເພີນໆຊື່ໆ. ບາງຄົນຜູ້ເພິ່ນສັງເກດເບິ່ງນີ້ ອ່ານເບິ່ງເພຈເບິ່ງຫຍັງລະ ເພິ່ນຈະວິເຄາະແບບນັ້ນແບບນີ້ໄດ້ໝົດເດ້. ດຽວເຮົາຊິເອົາ ບາງເທື່ອຈັກໜ້ອຍເຮົາຊິເອົາອັນນ່າ ຂໍ້ມູນຂອງອ້າຍໜຶ່ງ ເພິ່ນຢູ່ທາງພາກໃຕ້ເນາະ, ເພິ່ນໄດ້ສະຫຼຸບອັນນ່າ ກ່ຽວກັບສົງຄາມທີ່ມັນເກີດຢູ່ທາງຢູໂຣບນະ, ທາງທິດຕາເວັນອອກຂອງຢູໂຣບ. ດຽວເຮົາຊິເອົາ ອະນຸຍາດເອົາວິດີໂອຂອງເພິ່ນເນາະ ທີ່ເພິ່ນສະຫຼຸບ ເພິ່ນວິເຄາະໃນນາມຄວາມຄິດສ່ວນຕົວຂອງເພິ່ນເນາະ, ເພິ່ນວິເຄາະອອກມາແບບນັ້ນ ເຮົາກໍຊິເອົາຂຶ້ນມາໃຫ້ທຸກທ່ານໄດ້ເບິ່ງເນາະ, ເປັນຂໍ້ຄິດແບບ ສັ້ນໆ ແບບຫຍໍ້ໆ ແບບນັ້ນ ຕາມຄວາມເຂົ້າໃຈຂອງຄົນລາວເຮົາອີກຄົນໜຶ່ງເນາະ. ແທ້ຈິງມັນກໍມີຫຼາຍຢ່າງເນາະ ຄົນໄທແຮ່ງ ເພິ່ນແຮ່ງວິເຄາະໄດ້ຫຼາຍແງ່ ຫຼາຍຄົນເນາະ ຫຼາຍຄົນວິເຄາະໄປຫຼາຍຢ່າງ ແຕ່ວ່າແນວໂດຍລວມໆ ແລ້ວມັນກໍໄປແນວທິດທາງດຽວຫັ້ນແຫຼະ ແຕ່ວ່າມັນຈະວິເຄາະຕ່າງດຽວອອກໄປເນາະ. ຜູ້ເພິ່ນຮູ້ເພິ່ນກໍຈະຊ່າງເວົ້າຊ່າງວິເຄາະ ຄືເຮົານີ້ບໍ່ຮູ້ຫຍັງດອກ ເຮົາລະຍັງເນາະ ອັນນັ້ນຍັງນ້ອຍຢູ່ ເພິ່ນຫັ້ນລະຮູ້ໝົດແລ້ວ ຮູ້ນັ້ນຮູ້ນີ້ໝົດແລ້ວ. ເຫດການການເມືອງເນາະ ແບບອັນໃດເປັນອັນໃດຫັ້ນນະ ເພິ່ນຈະຮູ້ຫຼາຍແລ້ວເນາະ ເພິ່ນອາຍຸຫຼາຍແລ້ວເດ້. ເຮົາຍັງຂຶ້ນໃໝ່ໃຫຍ່ລຸນນີ້ບໍ່ຮູ້ຫຍັງເດ້ ມີແຕ່ເຫັນຕາມຂ່າວຕາມຫຍັງໄປນີ້ແຫຼະທຸກຄົນເດ້. ເຮົາຊິເອົາຂຶ້ນມາໃຫ້ທຸກທ່ານໄດ້ເບິ່ງຢູ່ໜ້າຈໍຫັ້ນດອກ ໃຫ້ເພິ່ນເວົ້າ ເພິ່ນວ່າຄົນລາວເຮົາວິເຄາະເຫດການສົງຄາມເນາະ ຢູ່ທາງຢູໂຣບ ຫຼາຍປະເທດເດ້ທີ່ອັນນັ້ນເກີດອັນນັ້ນເນາະ. ໂອ້ ລົດຕິດຫຼາຍມື້ນີ້ ເບິ່ງ ຄືວ່າລົດຫຼາຍໄວເນາະ. ຫຼາຍຄົນກໍວິເຄາະໄປຫຼາຍແນວຫັ້ນນະ ອັນເລື່ອງອັນສົງຄາມ ອີຣານນີ້ໂຈມຕີຄືນຫຼາຍປະເທດເລີຍເນາະ. ປະເທດໃດທີ່ສະຫະລັດອາເມລິກາໄປຕັ້ງອັນຖານທັບບໍ ຫຼືວ່າໄປເປັນອັນນັ້ນຢູ່ແລ້ວ ແມ່ນເຂົາຈະຍິງຄືນເລີຍເນາະ ຍິງສວນໄປທຳລາຍຖານທີ່ເປັນຈຸດທີ່ຕັ້ງຂອງອາເມລິກາ ແມ່ນຫຍັງປະມານນີ້ ເຮົາເຫັນຢູ່ເພຈເນາະ. ເຮົາກໍບໍ່ຮູ້ເລື່ອງນີ້ ໃຫ້ເຫັນນຳເພຈນຳຂ່າວ ກໍເລີຍມາເວົ້າໃຫ້ທຸກທ່ານໄດ້ເບິ່ງໄດ້ຊົມ ເພາະວ່າເຮົາເລື່ອນເຟສເລື່ອນຫຍັງກໍເຫັນເຕັມເນາະ ມັນເລື່ອງຂ່າວຄາວທົ່ວໂລກນີ້ແຫຼະ ມັນໄວສະໄໝນີ້ ເຮົາສາມາດເບິ່ງຂໍ້ມູນຂ່າວສານຕ່າງໆໄດ້ຜ່ານໂຊຊຽວນີ້ແຫຼະ. ບໍ່ຄືແຕ່ກ່ອນເດ້ ແຕ່ກ່ອນລະຂຽນຈົດໝາຍເອົາ ນານເຫັນຂ່າວຄາວ. ສະໄໝນີ້ມັນໄວ ລົງເຟສປຶບ ເຫັນປຶບ ໄປທົ່ວໂລດ ທົ່ວໂລກໂລດ. ຖືວ່າເປັນການກະຈາຍຂ່າວສານໄດ້ລວດໄວວາ ລວດເລັວ. ແຕ່ກ່ອນນີ້ຊົ່ວຊິໄດ້ຮັບຮູ້ເຫັນຂ່າວນີ້ ໂອ້ ບໍ່ແມ່ນງ່າຍເລີຍ. ຍາມນີ້ເທັກໂນໂລຢີມັນໄປໄກເນາະ ອັນນັ້ນເອົາຫັ້ນນະ. ໂອ້ ເຫັນແລ້ວກໍຖືວ່າບໍ່ທຳມະດາເນາະ ເຈົ້າຍິງຂຶ້ນໄປ ຂ້ອຍຍິງຮັບ ລູກໄດ້ຮັບບໍ່ໄດ້ ຄືລູກຈະຫຼວດ ອັນແມ່ນຫຍັງ ອັນເຂົາເຈົ້າຍິງໄປຫັ້ນ ລູກໜຶ່ງນີ້ ຕອນທຳອິດນັ້ນຍິງຂຶ້ນມີລູກດຽວເນາະ ບາດໄປຮອດປະເທດປາຍທາງແລ້ວ ມັນກະຈາຍອອກເປັນ 10 ປາຍລູກຊີ້ນະ. ໂອ້ ຖືວ່າເທັກໂນໂລຢີແບບທັນສະໄໝຫຼາຍ. ເອົາ ຄລິບນີ້ປະມານນີ້ທຸກຄົນ. ທ້ອງຟ້າອາກາດນະຄອນຫຼວງວຽງຈັນເຮົາມື້ນີ້ນີ້ຄຶ້ມຝົນແບບນີ້ແຫຼະ ແຕ່ມັນບໍ່ມີຝົນເນາະ ຟ້າເມົາຟ້າບົດ. ດຽວເຮົາຊິເອົາວິດີໂອຕົວນັ້ນມາຂຶ້ນໃຫ້ທຸກທ່ານໄດ້ເບິ່ງເນາະ ວິດີໂອທີ່ອ້າຍນັ້ນເພິ່ນວິເຄາະເລື່ອງສົງຄາມຢູ່ທາງຢູໂຣບມາໃຫ້ທຸກຄົນໄດ້ເບິ່ງ ເປັນຂໍ້ຄິດອີກ. ເຮົາກໍເບິ່ງຂໍ້ຄິດຂອງເພິ່ນນັ້ນແຫຼະ ມັນເກີດແບບນັ້ນແບບນັ້ນ. ເອົາ ປະມານນີ້ທຸກຄົນເດີ ຂອບໃຈທຸກທ່ານທີ່ຮັບຊົມ. ດຽວຮັບຊົມວິດີໂອຕົວນັ້ນຕໍ່ ຖ້າວິດີໂອຕົວນັ້ນຈົບກໍຖືວ່າຄລິບນີ້ຈະຂໍຈົບໄວ້ພຽງສ່ຳນັ້ນເນາະ. ທາງໄປການ ສະບາຍດີ. ມື້ນີ້ຊິມາເລົ່າຂ່າວສົງຄາມທີ່ມັນເກີດຂຶ້ນຢູ່ອີຣານ ຈະເລົ່າແບບສັ້ນໆ ເນື້ອໆ ແລະ ເຂົ້າໃຈງ່າຍຢູ່ໃນຄລິບດຽວ. ສາເຫດທີ່ມັນເກີດຂຶ້ນໃນອີຣານນີ້ ກໍຄືຜົນປະໂຫຍດຂອງສອງຝ່າຍ ຂົ້ວອຳນາດເກົ່າອຳນາດໃໝ່. ສະຫະລັດ ອິດສະຣາເອວ ຫາກສາມາດຈັດການອີຣານໄດ້ໃຫ້ອ່ອນແອ, ອິດສະຣາເອວຊິໄດ້ຫຍັງ? ສະຫະລັດຊິໄດ້ຫຍັງ? ຫຼືວ່າດຶງເອົາອີຣານເຂົ້າມາເປັນພວກ ປ່ຽນແປງຜູ້ນຳໂນ່ນນີ້ນັ້ນເນາະ. ສະນັ້ນການຈັດການມັນກໍຊິມີຢູ່ສອງແບບໃຫຍ່ໆ. ແບບທີໜຶ່ງກໍຄືປ່ຽນຜູ້ນຳ, ຈັດການຜູ້ນຳ, ປ່ຽນຜູ້ນຳ. ການປ່ຽນຜູ້ນຳກະໃຊ້ມັອບ, ໃຊ້ການປະທ້ວງ, ໃຊ້ປະຊາຊົນລຸກຮືຂຶ້ນ ປ່ຽນແປງຜູ້ນຳ, ເກີດການຈະລາຈົນ, ຫຼັງຈາກນັ້ນກະແຕ່ງຕັ້ງຄົນຂອງໂຕເອງຂຶ້ນມາແທນ ແລ້ວກະມາເປັນພັນທະມິດ. ອັນນັ້ນເປັນຕົ້ນທຶນທີ່ຖືກທີ່ສຸດ. ອັນທີສອງກໍຄືເຂົ້າໄປຂ້າ, ເຂົ້າໄປຈັບ, ເຂົ້າໄປຈັດການແບບເວເນຊູເອລາ. ແມ່ນຢູ່ດອກວ່າຕັ້ງຜູ້ນຳໃໝ່ຢູ່ເວເນຊູເອລາ, ແ ຕ່ວ່າຕົວປະກັນມັນຍັງຢູ່ນຳເຂົາເນາະ. ຖັດມາແມ່ນເວົ້າເລື່ອງການທະຫານ, ເວົ້າເລື່ອງການສູ້ກັນ, ບຸກກັນ, ການສູ້ກັນທາງການທະຫານ, ບຸກກັນທາງການທະຫານ. ເຮົາໄປເບິ່ງຢູ່ຢູເຄຣນ, ອັນນັ້ນແມ່ນຈັ່ງຊັ້ນ. ແຕ່ສິ່ງທີ່ເກີດຂຶ້ນຢູ່ອີຣານນີ້ ມັນເປັນແບບທີສອງ ກໍຄືວ່າຈັດການຜູ້ນຳ, ຈັດການຫົວຫອກ, ຈັດການມັນສະໝອງ, ຈັດການຫົວໃຈຂອງອີຣານ ເພື່ອໃຫ້ອ່ອນແອ, ເພື່ອໃຫ້ບໍ່ມີການຕອບໂຕ້. ອ້າວ ອັນນັ້ນແມ່ນເວົ້າເລື່ອງຮູບແບບຈັງຫວະ. ບັດນີ້ມາເວົ້າເຖິງວ່າ ຖ້າອີຣານຕົກເຂົ້າມາຢູ່ໃນພວກຂອງອຳນາດເກົ່າແລ້ວ ເຂົາຈະໄດ້ຫຍັງ? ອັນທີໜຶ່ງ ພະລັງງານ, ເຈົ້າພໍ່ພະລັງງານຢູ່ໃນຕາເວັນອອກກາງ. ຄັນໄດ້ພະລັງງານ ມັນໄດ້ຫຍັງແດ່? ມັນໄດ້ຕັດພະລັງງານຂອງຈີນ, ມັນໄດ້ກຳນົດນະໂຍບາຍເລື່ອງພະລັງງານ, ຄຸມໂອເປັກ. ອັນທີສອງ ປິໂຕໂດລາ ໝາຍເຖິງຄວາມສະຖຽນ, ໝາຍເຖິງຄວາມຢູ່ລອດຂອງເງິນໂດລາ. ອັນນີ້ສຳຄັນ. ອັນທີສາມ ປິດກັ້ນໂລຈິສຕິກຂອງຈີນ. ທາງສາຍໄໝຂອງຈີນມັນກໍຕ້ອງຜ່ານອີຣານ, ເຊິ່ງເປັນລົງທຶນລົງຮອນອີ່ສັງຕ່າງໆຢູ່ຫັ້ນພໍສົມຄວນ. ໄດ້ອັນທີສີ່ ໄດ້ທຳລາຍບຣິກ, ກຸ່ມບຣິກ, ກຸ່ມອຳນາດໃໝ່ ແລະ ຍັງມີຫຼາຍອັນ. ສີ່ອັນນີ້ຊື່ໆກໍມະຫາສານແຫຼະ. ຄວາມປອດໄພຂອງອິດສະຣາເອວ ໃຫຍ່ໆກໍຄືເຮົາໄດ້ອຳນາດ. ຖ້າໃຜກໍຢ່າຊະນະຢູ່ໃນຕາເວັນອອກກາງນະ, ມັນຈະເປັນຕົວປ່ຽນອັນຍິ່ງໃຫຍ່. ມັນໝາຍເຖິງ ໜຶ່ງ ສອງ ສາມ ສີ່ ທີ່ຂ້າພະເຈົ້າເວົ້າມາ. ອັນນັ້ນແມ່ນເວົ້າເຖິງຜົນປະໂຫຍດ ຖ້າຫາກວ່າອີຣານຕົກມາຢູ່ໃນອົງມືຂອງສະຫະລັດ. ຫ້າເລື່ອງແຫຼະ. ເລື່ອງທີຫົກ ອາວຸດຍຸດໂທປະກອນທີ່ອີຣານສົ່ງໃຫ້ຣັດເຊຍ. ອັນນີ້ກໍສຳຄັນ. ແມ່ນໃຜສາມາດກາຣັນຕີໄດ້ວ່າ ສິ່ງທີ່ອີຣານເຮັດນະ ແມ່ນອີຣານສູ້ຄົນດຽວ ຫຼືວ່າອາວຸດຍຸດໂທປະກອນນັ້ນນະ ມາທາສີ ແລະ ໃສ່ທຸງຊາດອີຣານ, ແຕ່ວ່າມັນມາແຕ່ຈີນ, ມັນມາແຕ່ເກົາຫຼີເໜືອ, ມັນມາແຕ່ຣັດເຊຍ, ເຊິ່ງຈີນກໍຫ້າງໃສ່ອາເມລິກາມາດົນແລ້ວ ໃນບັນຫາຂອງໄຕ້ຫວັນ. ຈີນກໍຫ້າງມາຫຼາຍປີແລ້ວວ່າ ຖ້າເຮືອລົບຂອງອາເມລິກາມາ ເຂົາຈະຕ້ອງໃຊ້ອາວຸດໂຕໃດ. ຈີນເຂົາກໍຕ້ອງພັດທະນາອາວຸດຂອງເຂົາຢູ່ແລ້ວ, ຄວາມໄວສູງ. ກ່ອນເຮືອລົບຂອງອາເມລິກາກຳລັງເດີນທາງເຂົ້າໄປ, ຈີນ ຣັດເຊຍກໍຂົນອາວຸດຍຸດໂທປະກອນເຂົ້າໄປອີຣານບໍ່ແມ່ນໜ້ອຍຖ້ຽວ. ແນ່ນອນ, ສິ່ງທີ່ມັນເກີດຂຶ້ນຢູ່ໃນຢູເຄຣນກັບຣັດເຊຍ, ອີຣານກໍສະໜອງໃຫ້ບໍ່ທຳມະດາ, ຖ່າຍທອດອາວຸດຍຸດໂທປະກອນ. ເຂົາຫ້າງຫາກະກຽມກັນມາ, ມັນບໍ່ແມ່ນແຕ່ເກີດຂຶ້ນປີນີ້, ມາຫຼາຍປີແລ້ວ ກ່ອນອີຣານຊິໄດ້ມີອາວຸດແບບນັ້ນ. ອີຣານ, ຣັດເຊຍ, ຈີນ ຮ່ວມມືກັນມາດົນແລ້ວວ່າ ທາງທີ່ສະຫະລັດທີ່ຈະເຂົ້າມາຈັດການອີຣານໄດ້ນີ້ ເຂົາຈະຕ້ອງໃຊ້ຫຍັງແດ່? ເຄື່ອງບິນ, ເຮືອລົບ. ຖ້າໃຊ້ເຄື່ອງບິນແບບນີ້ ຕອບໂຕ້ແນວໃດ? ເຮືອລົບນີ້ເອົາຫຍັງຈັດການ? ດາວທຽມຈີນຈີ້ຈຸດຈຸດໃດ? ອັນໃດຈັ່ງໃດ? ອັນໃດຈັ່ງໃດ? ນັ້ນ ບໍ່ມີໃຜກ້າຟັນທຸງວ່າແມ່ນອີຣານສູ້ຄົນດຽວ. ໃນເມື່ອມັນບໍ່ມີຫຼັກຖານ, ແຕ່ມັນກໍພໍເດົາໄດ້ວ່າອີຣານບໍ່ໄດ້ສູ້ຄົນດຽວ. ອີຣານຈຶ່ງເຂັ້ມແຂງ, ອີຣານຈຶ່ງປີກກ້າຂາແຂງ ແລະ ກໍບໍ່ຍອມ ເອີ້ນວ່າເຈລະຈາກັບສະຫະລັດງ່າຍໆ, ຍື່ນການວ່າຕ້ອງມີອັນນີ້ອັນນີ້, ຍ້ອນວ່າເຂົາມີແບັກອັບດີ. ບາດນີ້ມາເວົ້າເຖິງຂັ້ນຕອນທີ່ມັນເກີດຂຶ້ນ, ມັນມີຂັ້ນມີຕອນແນວໃດ? ຂັ້ນຕອນທີໜຶ່ງ, ສະຫະລັດຂົນເຮືອເຂົ້າມາ, ອາວຸດຍຸດໂທປະກອນ, ເຮືອລົບ, ເຮືອບັນທຸກ, ເຄື່ອງບິນ, ວັດຖຸປະສົງກໍຄືເພື່ອເຈລະຈາໃຫ້ອີຣານນະຍອມ. ຍ້ອນຫຍັງ? ກໍຍ້ອນວ່າອິດສະຣາເອວຊິໄດ້ຜົນປະໂຫຍດ, ຍ້ອນສະຫະລັດເອງກໍໄດ້ຜົນປະໂຫຍດ, ບໍ່ແມ່ນເຮັດເພື່ອອິດສະຣາເອວຢ່າງດຽວ. ຖ້າໃຜເຂົ້າໃຈວ່າສິ່ງທີ່ອາເມລິກາເຮັດນີ້ນະ ແມ່ນເຮັດເພື່ອອິດສະຣາເອວຢ່າງດຽວ, ບໍ່ໄດ້ເພື່ອອາເມລິກາ, ຜິດ 100%. ເພາະວ່າຂ້າພະເຈົ້າເວົ້າມາແລ້ວວ່າອາເມລິກາຊິໄດ້ຫຍັງ. ແຕ່ອີຣານກໍຍັງຢືນການວ່າ ບໍ່, ຂ້ອຍບໍ່ລົມເລື່ອງອື່ນ, ເລື່ອງປົດອາວຸດ, ເລື່ອງໂນ້ນນີ້ນັ້ນນີ້ບໍ່ລົມ, ລົມແຕ່ເລື່ອງນິວເຄລຍ. ຖ້າເຮົາມາຍ້ອນເບິ່ງແລ້ວລະ, ສົງຄາມ12 ວັນ ອາເມລິກາມາຖິ້ມລະເບີດໃສ່ໂຮງງານນິວເຄລຍຂອງອີຣານ ແລ້ວກໍປະກາດໃຫ້ຊາວໂລກຮູ້ວ່າ ນິວເຄລຍຂອງອີຣານນະບໍ່ມີແລ້ວ, ຂ້ອຍທຳລາຍແລ້ວ. ແຕ່ເປັນຫຍັງຈຶ່ງກັບມາເຈລະຈາອີຣານກັບເລື່ອງນິວເຄລຍອີກ? ນັ້ນໝາຍຄວາມວ່າອັນນັ້ນເປັນການຄິດຕົວະ. ໃນເມື່ອອີຣານບໍ່ຍອມ, ຂົນມາອີກ, ເອົາມາອີກ, ໃຫ້ເຫັນອີກ, ໂຊກ້າມອີກ, ອີຣານກໍຍັງບໍ່ຍອມ. ຖ້າຈະຖອຍ ມັນກະບໍ່ໄດ້. ຖອຍກໍຄືອ່ອນແອ, ຖອຍກໍຄືແພ້ອີຣານໂດຍທາງອ້ອມ, ຖອຍກໍຄືອີຣານມີອຳນາດຢູ່ໃນຕາເວັນອອກກາງ. ຖ້າອີຣານມີອຳນາດຢູ່ໃນຕາເວັນອອກກາງ, ອິດສະຣາເອວກໍບໍ່ປອດໄພ. ບັນດາພັນທະມິດຢູ່ໃນຕາເວັນອອກກາງ ກໍຕ້ອງຫັນເຂົ້າມາເປັນພັນທະມິດຂອງຂົ້ວອຳນາດໃໝ່. ໄຫນໆກໍໄຫນໆແຫຼະ, ການເວລາມັນມາຮອດຈຸດນີ້ແຫຼະ, ມັນຕ້ອງລຸຍ, ມັນຕ້ອງເດີນໜ້າ. ໝາຍຄວາມວ່າ ມັນຖອຍບໍ່ໄດ້, ຕ່າງຝ່າຍຕ່າງຖອຍບໍ່ໄດ້, ອີຣານກໍຖອຍບໍ່ໄດ້, ສະຫະລັດກໍຖອຍບໍ່ໄດ້. ມັນຢູ່ຈຸດທີ່ຄວາມຢູ່ລອດຂອງເສດຖະກິດ, ຄວາມຢູ່ລອດຂອງເງິນ, ຄວາມຢູ່ລອດຂອງອຳນາດ, ຄວາມຢູ່ລອດຂອງຄວາມປອດໄພຂອງຊາວຢິວທີ່ຢູ່ອິດສະຣາເອວ. ເມື່ອມັນເປັນເຊັ່ນນັ້ນກະຕຸ້ມຈັດການຂັ້ນຕອນທີສອງ ປາບປາມຂ້າຜູ້ນຳຂອງອີຣານ ມີຂ່າວວ່າເກືອບ40 ຄົນ. ຄິດວ່າມັນໜ້າຈະຈົບ ເພາະວ່າຫົວໃຈຂອງອີຣານມັນຖືກທຳລາຍແລ້ວ, ຜູ້ນຳສູງສຸດຕາຍແລ້ວ, ນາຍພົນທະຫານກໍໄປຫຼາຍລາຍແລ້ວ. ມັນໜ້າຈະຈົບ ຫຼື ກັບມາມັນກໍໜ້າຈະບໍ່ມີຄວາມແຂງແຮງ, ມັນໜ້າຈະມີຄວາມອ່ອນແອ. ຖ້າມີຄວາມອ່ອນແອ, ພວກພັນທະມິດ, ພວກສວຍໂອກາດກໍຕຽມ, ບໍ່ວ່າຈະເປັນອັງກິດ, ບໍ່ວ່າຈະເປັນຝຣັ່ງ, ພວກນັ້ນແມ່ນພວກສວຍໂອກາດ. ພວກນັ້ນ ເຮົາສັງເກດເບິ່ງສິ່ງທີ່ມັນເກີດຂຶ້ນຢູ່ໃນອີຣັກ, ອັງກິດກໍເຂົ້າມາຊ່ວຍ, ເພາະມັນເຫັນແລ້ວວ່າໂອກາດຊະນະນະ 90% 100%. ແຕ່ກັບອີຣານນີ້ຢ່າເລີຍ, ກັບອີຣານ, ເພາະວ່າອີຣານບໍ່ໄດ້ສູ້ຄົນດຽວ. ຖ້າມາແຮງເປັນຝູງ, ຣັດເຊຍຈີນກໍຕ້ອງເຂົ້າໄປແບັກອັບ, ເຂົ້າໄປຊ່ວຍ 1000%. ຣັດເຊຍຈີນຈະບໍ່ປ່ອຍອີຣານຢູ່ແລ້ວ. ແຕ່ຖ້າເຫັນວ່າເອົາຫາງຕາແນມເບິ່ງອີຣານວ່າ ມັນຍັງສູ້ໄດ້ຢູ່, ນ້ອງເຮົາຍັງສູ້ໄດ້ຢູ່, ກໍປ່ອຍໃຫ້ສູ້ໄປ. ເຂົາກຽມກັນມາແລ້ວ. ສິ່ງທີ່ອີຣານເຮັດພຽງພາຍໃນ24 ຊົ່ວໂມງ ຫຼື ມື້ປາຍ, ອີຣານຈັດການໄປເລີຍ. ຂັ້ນຕອນທີສາມ ຄືອີຣານຕອບໂຕ້. ສິ່ງທີ່ອີຣານຕອບໂຕ້, ອີຣານຕອບໂຕ້ໄປໃສ? ສິ່ງປ້ອງກັນອາກາດ, ປ້ອງກັນລູກສອນໄຟ ຢູ່ແຕ່ລະຈຸດຂອງປະເທດພັນທະມິດຂອງອາເມລິກາຢູ່ເຂດນັ້ນ, ບໍ່ວ່າຊິເປັນກາຕາ, ບາເຣນ, ຄູເວດ, UAE, ຊາອຸດີອາຣາເບຍ. ໄກທີ່ສຸດ, ປອດໄພທີ່ສຸດກັບໄຊປັສ, ເກາະໄຊປັສຍັງເຖິງ. ເມື່ອອີຣານທຳລາຍດາວທຽມ, ທຳລາຍປ້ອງກັນເຄື່ອງຈັບສັນຍານ, ປ້ອງກັນອາວຸດຍຸດໂທປະກອນໄດ້ແລ້ວ, ຕໍ່ມາອີຣານທຳລາຍທະຫານຂອງອາເມລິກາ ທີ່ມາຮ່ວມຮົບໃນຄັ້ງນີ້ ຢູ່ຕາມໂຮງແຮມ. ກ່ອນທີ່ຈັດການ CIA ຫຼືວ່າຜູ້ທີ່ເຮັດວຽກໃຫ້ອາເມລິກາຢູ່ຕາມໂຮງແຮມອີ່ຫຍັງຕ່າງໆ, ປິດສະໜາມບິນຢູ່ UAE ກ່ອນ, ບົມສະໜາມບິນກ່ອນ, ສະໜາມບິນປິດ. ຄັນສະໜາມບິນປິດ ເຈົ້າກໍອອກບໍ່ໄດ້, ອອກບໍ່ໄດ້, ລຸຍເຂົ້າແຕ່ລະຫ້ອງ, ແຕ່ລະຫ້ອງ. ເປັນຫຍັງມັນຈຶ່ງແມ່ນຢຳ? ຍ້ອນວ່າເຂົາວາງແຜນກັນມາດົນແລ້ວ, ຍ້ອນວ່າດາວທຽມຂອງພັນທະມິດຂອງອີຣານນະ ເຂົາເຮັດວຽກປະສານກັນຢູ່ທາງຫຼັງຢູ່ແລ້ວ. ບໍ່ແມ່ນອີຣານຈະສູ້ຄົນດຽວ ແລະກໍບໍ່ແມ່ນວ່າອີຣານສູ້ກັບອາເມລິກາ, ຈີນສູ້ກັບອາເມລິກາ, ຣັດເຊຍສູ້ກັບອາເມລິກາ, ອຳນາດໃໝ່, ອຳນາດເກົ່າມາສູ້ກັນ. ນັ້ນຄືສົງຄາມໂລກແລ້ວ, ແຕ່ມັນເປັນແບບໃໝ່. ເມື່ອມັນເປັນເຊັ່ນນັ້ນ, ຖັດມາຜົນປະໂຫຍດທີສາມຄື ຄ້າຍທະຫານຂອງອາເມລິກາຢູ່ແຕ່ລະຈຸດ, ຢູ່ແຕ່ລະແຫ່ງ, ຢູ່ໃນທົ່ວຕາເວັນອອກກາງ, ລຸຍເຕັມທີ່. ອີຣານຈັດການສະຖານທູດອີກ, ເມື່ອເຈົ້າຂ້າຜູ້ນຳຂອງເຮົາແລ້ວ ເຮົາກະຫຼັງຊົນຝາສູ້. ນະປັດຈຸບັນນີ້ເຫັນໄດ້ວ່າການສູ້ຮົບມາຮອດມື້ນີ້ນີ້ ຄວາມເສຍຫາຍຂອງທາງດ້ານອີຣານແນ່ນອນຫຼາຍຢູ່ແລ້ວ. ຄວາມເສຍຫາຍຂອງອາເມລິກາຢູ່ໃນຕາເວັນອອກກາງມະຫາສານ. ເຫັນໄດ້ວ່າອາເມລິກາ, ອິດສະຣາເອວ ບໍ່ສາມາດປ້ອງກັນລູກສອນໄຟຂອງອີຣານໄດ້ທັງໝົດ, ອາດຈະໄດ້ສ່ວນໜຶ່ງ. ປັດຈຸບັນນີ້ ອີຣານຍັງສືບຕໍ່ທຳລາຍອິດສະຣາເອວໃຫ້ອ່ອນແອ, ທຳລາຍອິດສະຣາເອວໃຫ້ລາບຄາບ ເພື່ອຄວາມປອດໄພຂອງເຂົາ, ເພື່ອໄຊຊະນະຂອງກຸ່ມອຳນາດໃໝ່. ອັນດັບຕໍ່ໄປ, ສິ່ງທີ່ມັນຈະອັນຕະລາຍຄືສອງເລື່ອງ. ເລື່ອງທີໜຶ່ງ ຄືອິດສະຣາເອວຈະໃຊ້ນິວເຄລຍ. ເລື່ອງທີສອງ ຄືອາເມລິກາຈະມາບົມອີຣານໃຫ້ລາບຄາບເປັນໜ້າກອງ. ແຕ່ຈີນ, ຣັດເຊຍ, ເກົາຫຼີເໜືອ, ປາກີສະຖານ ຈັບຕາເບິ່ງຢ່າງໃກ້ຊິດ. ແນ່ນອນ, ແຫຼ່ງຂ່າວທີ່ເຮົາໄດ້ມາປະມານນີ້, ສະຫຼຸບໃຫ້ຟັງປະມານນີ້, ບໍ່ຖືກທັງໝົດ, ບໍ່ຜິດທັງໝົດ, ມີແຕ່ວ່າຜູ້ໃດສົນໃຈກໍຟັງເບິ່ງ. ຖ້າເອົາເທົ່ານີ້ກ່ອນ, ທາງໄປການ, ສະບາຍດີ.